ບ່າວສິງ ເອົາແລ້ວ. ໂອ້ ອັນນີ້ເດ້ ເຫັນພີ່ນ້ອງ ເຫັນ ບ່າວສິງ. ອ້າວ ໂອ້ ຄ່ຳແລ້ວໃດ໋. ມາແຕ່ໃສເກາະ? ມາແຕ່ໂຮງງານນີ້ ມາແຕ່ໂຮງງານ. ແມ່ນ ໄປຫຍັງນະ? ໄປຈັບເຂົາ ຈັບໄກ່ ໄປຈັບໄກ່ໃຫ້ເພິ່ນ. ຈັບໄກ່. ເມື່ອວານນີ້ຂ້ອຍມາຫາເຈົ້າກໍບໍ່ເຫັນ ວ່າຊິເອົາເຂົ້າມາໃຫ້. ກິນເຂົ້າແລ້ວບໍ່ມື້ນີ້ນະ? ຍັງເລີຍ ຍັງບໍ່ໄດ້ກິນເລີຍ. ມີເຂົ້າກິນຢູ່ຕິ? ບໍ່ມີ. ບໍ່ໄດ້ກິນເຂົ້າຈັກມື້ແລ້ວນີ້ນະ? ຮະ? ໂອ້ ຫຼາຍມື້ແລ້ວ. ຫຼາຍມື້ແລ້ວ. ເອົາຢູ່ບໍ່ເຂົ້າກັບໝາກແຕງນີ້? ເຂົ້າເຈົ້າໄດ໋ ໄປຕົ້ມກິນໄດ໋. 2 ກິໂລນີ້ໄດ້ຈັກຄາບນີ້ນະ? ຮະ? ຫຼາຍຄາບ. ກະວ່າຈັກຄາບ? ສ່ວນມາກກໍບໍ່ໄດ້ຄ່ອຍກິນ. ສ່ວນມາກກໍບໍ່ໄດ້ຄ່ອຍກິນ. ເອົາຢູ່ບໍ່ຊະ ເຂົາບໍ່ໄດ້ກິນເລີຍ? ຮະ? ເອົານະ. ລະຫວ່າງໃຫ້ເລືອກໝາກແຕງກັບເຂົ້າ ເຈົ້າຈະເອົາໂຕໃດໃຫ້ເລືອກເອົາ? ຮະ? ໂອ້ ເລືອກບໍ່ຖືກນະ. ເລືອກບໍ່ຖືກ. ໝາກແຕງນ້ອຍພໍດີກິນໄດ໋ນີ້. ເຄີຍກິນບໍ່? ຮະ? ເຄີຍບໍ່? ບໍ່ເຄີຍ. ໂອ້ ດີໃຈຢູ່ບໍ່ ເອົາໃຫ້ຍັງຄ່ຳໆນີ້? ເຈົ້າວ່າກະວ່າຈັກໂມງແລ້ວຕອນນີ້? ເອົ້າ ໃຫ້ກະໂມງເບິ່ງ. ເອົ້າ ອັນນີ້ປະມານ 6 ໂມງ. 6 ໂມງເທົ່າໃດກະວ່າ? ເອົ້າ ເດົາໆເບິ່ງ. ເດົາບໍ່ຖືກ. ເບິ່ງ ດຽວຂ້ອຍຊິເບິ່ງໂມງເດີ. ໂອ້ 6 ໂມງ 20. ຂອບໃຈນະແມ່. ຂອບໃຈຢູ່ດີແມ່. ໂອ້ ປີໜ້າມານີ້ຖ່າຍຮູບນີ້. ອໍ ຄ່ຳເລີຍ. ກິນອັນນີ້ບໍ່ມື້ແລງນີ້? ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເອົາ ເຊິ່ງເປີດພາບມາຕອນນີ້ກະຈະເປັນບັນຍາກາດຄ່ອຍຄ່ຳລົງແລງແລ້ວເດີພີ່ນ້ອງເອີຍ. ບັນຍາກາດ 5 ໂມງ 20 ແລ້ວເນາະພີ່ນ້ອງເນາະ ກະເລີ່ມຄ່ຳແລ້ວໄດ໋. ບັນຍາກາດກະຄ່ອນຂ້າງຈະໜາວຫັ້ນແຫຼະເນາະພີ່ນ້ອງເນາະ. ເຊິ່ງມື້ນີ້ບ່າວແອນກະໄດ້ອອກມາຖ່າຍຄລິບກັບເປັນຊ່ວງເວລາຄ່ຳໆ ຫຼືວ່າຊ່ວງເວລາແລງໆຫັ້ນແຫຼະເນາະພີ່ນ້ອງເນາະ. ເຊິ່ງແມ່ນວ່າຍາມເຊົ້າກະຄາວຽກເລັກໆນ້ອຍໆ ໄປສົ່ງບັດເຊີນເພິ່ນເນາະພີ່ນ້ອງເນາະ. ຈຸດປະສົງເດີນທາງມາມື້ນີ້ກະພໍດີວ່ານີ້ແຫຼະ ຊິເອົາເຂົ້າມາໃຫ້ພໍ່ສິງອີກຄືເກົ່າເນາະພີ່ນ້ອງເນາະ. ເຊິ່ງມື້ວານນີ້ທາງບ່າວແອນເດີນທາງມາກະບໍ່ເຫັນບ່າວສິງ ກະຄືຈຸດປະສົງທີ່ບ່າວແອນມາມື້ນີ້ເນາະພີ່ນ້ອງເນາະ ກະພໍດີວ່ານີ້ແຫຼະ ຊິເອົາເຂົ້າເອົານ້ຳມາໃຫ້ບ່າວສິງອີກຄືເກົ່າເນາະພີ່ນ້ອງເນາະ. ເຊິ່ງມື້ວານນີ້ທາງບ່າວແອນກະໄດ້ເດີນທາງມາ ເພາະວ່າມີຜູ້ໃຫຍ່ໃຈດີໃຫ້ບ່າວແອນຊື້ເຂົ້າມາໃຫ້ທາງບ່າວສິງນີ້ແຫຼະເນາະພີ່ນ້ອງເນາະ. ແຕ່ວ່າມາກະບໍ່ເຫັນບ່າວສິງຊ້ຳເນາະພີ່ນ້ອງເນາະ ກະບໍ່ຮູ້ວ່າເພິ່ນໄປທາງໃດເນາະພີ່ນ້ອງເນາະ. ມື້ນີ້ກະເລີຍເດີນທາງມາອີກເນາະພີ່ນ້ອງເນາະ ມາຄອຍເບິ່ງເປັນເວລາຍາມແລງໆນີ້ແຫຼະ ກະບໍ່ຮູ້ວ່າຊິເຫັນລາວຫຼືບໍ່ເນາະພີ່ນ້ອງເນາະ. ກະຄືທີ່ບ່າວແອນຊື້ເຂົ້າມານີ້ເນາະພີ່ນ້ອງເນາະ ກະມີຫຼາຍໆຄົນກະວ່າ ບ່າວແອນນີ້ເຂົ້າມາວຸ່ນວາຍກັບບ່າວສິງຫຼາຍ ເພິ່ນວ່າເນາະພີ່ນ້ອງເນາະ. ແລ້ວກະມີຫຼາຍໆຄົນກະວ່າດີແລ້ວທີ່ບ່າວແອນຊື້ເຂົ້າຊື້ນ້ຳໃຫ້ທາງບ່າວສິງເນາະພີ່ນ້ອງເນາະ. ກະຄືຈຸດປະສົງທີ່ບ່າວແອນເດີນທາງມານີ້ເນາະພີ່ນ້ອງເນາະ ເພາະວ່າມັນກະເປັນຄຳສັ່ງທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງຜູ້ໃຫຍ່ໃຈບຸນນີ້ແຕ່ງໃຫ້ເຮົາມາທຳຕາມໜ້າທີ່ຂອງເພິ່ນເນາະພີ່ນ້ອງເນາະ. ກະຄືຢູທູບເບີແຕ່ລະທ່ານແຕ່ລະຄົນກະໄປຕາມຄຳສັ່ງທາງຜູ້ຫຼັກຜູ້ໃຫຍ່ເພິ່ນສັ່ງຫັ້ນແຫຼະເນາະພີ່ນ້ອງ. ໃຫຍ່ສັ່ງໃຫ້ເຮົາຊື້ເຄື່ອງຊື້ຂອງໄປໃຫ້ ເຮົາກະຈຳເປັນຕ້ອງໄປຫັ້ນແຫຼະເນາະພີ່ນ້ອງ. ໃຜກະຕາມແຕ່ລະຊ່ອງເນາະພີ່ນ້ອງເນາະ ກະຢາກໃຫ້ພໍ່ແມ່ພີ່ນ້ອງ FC ເຂົ້າໃຈກັນແນວນີ້ເນາະພີ່ນ້ອງເນາະ. ທີ່ຜູ້ໃຫຍ່ເພິ່ນໃຊ້ວຽກ ບໍ່ວ່າຊິໃຫ້ໄປຄອບຄົວໃດກະດີໃຈ ຖ້າວ່າເພິ່ນໃຊ້ເຮົາຫັ້ນນະເນາະພີ່ນ້ອງເນາະ. ກະຄືຜູ້ໃຫຍ່ເພິ່ນໃຊ້ ເພິ່ນກະຍ້ອນວ່າຍ້ອນຮັກຍ້ອນແພງເຮົາເນາະພີ່ນ້ອງເນາະ. ແລ້ວກະມີຄົນຮັກ ແລ້ວກະມີຄົນຊັງ ຄືບ່າວສິງນີ້ແຫຼະເນາະພີ່ນ້ອງເນາະ. ຈັກຊິວ່າຈັ່ງໃດ ກະໂອເຄພີ່ນ້ອງ ເພື່ອເປັນການຊັກຊ້າເສຍເວລາ ບ່າວແອນກະຈະໄດ້ພາພໍ່ແມ່ພີ່ນ້ອງ FC ໄປເລາະເບິ່ງບ່າວສິງກ່ອນ. ນີ້ແຫຼະພີ່ນ້ອງເອີຍ ບ່ອນທີ່ບ່າວສິງຢູ່ເນາະ ກະຍັງບໍ່ເຫັນບ່າວສິງພີ່ນ້ອງເອີຍ. ມັນກະຄ່ຳແລ້ວ ຫຼັງຈາກທີ່ຖ້າບ່າວສິງມາກະ ໂອ້ ບໍ່ແມ່ນເປັນຊົ່ວໂມງພຸ້ນບໍ່ພີ່ນ້ອງເອີຍ ກະເປັນເວລາ 6 ໂມງແລ້ວຕອນນີ້. 6 ໂມງເທົ່າໃດແລ້ວເບິ່ງ 6 ໂມງ 17 ນາທີແລ້ວພີ່ນ້ອງເອີຍ. ກະບໍ່ເຫັນບ່າວສິງຊ້ຳນີ້ແຫຼະເນາະພີ່ນ້ອງ. ກະຈະຖ່າຍບັນຍາກາດທາງເມືອໄດ໋ພີ່ນ້ອງ ໃຫ້ FC ເບິ່ງບາດນີ້ ຫຼັງຈາກທີ່ບໍ່ເຫັນບ່າວສິງເດ້ບາດນີ້ພີ່ນ້ອງ. ເພາະວ່າ ວ່າຢາກໃຫ້ມັນແລ້ວວຽກນີ້ແຫຼະ ຢາກໃຫ້ເອົາເຂົ້າເອົານ້ຳໃຫ້ລາວມັນແລ້ວເນາະພີ່ນ້ອງ ແຕ່ວ່າບໍ່ເຫັນລາວ ມາຫາເລາະເບິ່ງໃນກາງບ້ານກະບໍ່ເຫັນຊ້ຳ ຈັກໄປທາງໃດ ບ່າວສິງກະເນາະພີ່ນ້ອງ ນີ້ເດ້ ບ່ອນລາວຢູ່ ດຽວຊິກັບໄປເບິ່ງບ່ອນລາວຢູ່ອີກກ່ອນເນາະພີ່ນ້ອງ ຖ້າວ່າບໍ່ເຫັນນີ້ກະຊິເມືອເລີຍໄດ໋ບາດນີ້ ໃຫ້ FC ເບິ່ງບັນຍາກາດຕອນຄ່ຳໆກ່ອນ ວ່າບ່າວສິງລາວນອນຢູ່ໃສຫັ້ນນະພີ່ນ້ອງ. ນີ້ແຫຼະ ຄ່ຳກະໄດ້ພີ່ນ້ອງ ເພິ່ນໄຕ້ຟົງໄຕ້ໄຟແຫຼະ. ໂອ້ ຕາລົດເພິ່ນກະໄຕ້ເບິດແຫຼະ ແຕ່ວ່າໃນໜ້າຈໍໂທລະສັບນີ້ມັນອາດຈະບໍ່ແຈ້ງປານໃດນັ້ນແຫຼະພີ່ນ້ອງເອີຍ ລືມໄຕ້ຕາລົດ ບ່າວແອນກະໄດ້. ດຽວໄປເບິ່ງບ່າວສິງຢູ່ກ່ອນ ເລັກໆນ້ອຍໆເດີພີ່ນ້ອງເດີ ບໍ່ຮູ້ວ່າຊິເຈີຫຼືບໍ່. ນີ້ ແຕ່ເກົ່າລາວຈະຢູ່ແຖວນີ້ພີ່ນ້ອງ ນີ້ແຫຼະບັນຍາກາດ 6 ໂມງເນາະພີ່ນ້ອງເນາະ ມາຫາບ່າວສິງ ແລ້ວກະບໍ່ເຫັນແລ້ວ ນີ້ບ່ອນລາວຢູ່ເນາະພີ່ນ້ອງເນາະ ບ່າວສິງ ເອົາແລ້ວ ໂອ້ ອັນນີ້ເດ້ ເຫັນພີ່ນ້ອງ ເຫັນ ບ່າວສິງ ອ້າວ ໂອ້ ຄ່ຳແລ້ວໃດ໋ ໄປທາງໃດຄືບໍ່ເຫັນໜ້າເຫັນໜວດສອງມື້ແລ້ວ ຮະ? ມາພີ້ ມາຢືນພີ້ ມັນຈັ່ງອັນນ່າ ໂອ້ ຄ່ຳແລ້ວໃດ໋ພີ່ນ້ອງເອີຍ ມາແຕ່ໃສເກາະ? ມາແຕ່ໂຮງງານນີ້ ມາແຕ່ໂຮງງານ ໄປອີ່ຫຍັງນະ? ໄປຈັບເຂົາ ຈັບໄກ່ ໄປຈັບໄກ່ໃຫ້ເພິ່ນ ຈັບໄກ່ ເພິ່ນໃຫ້ເງິນບໍ່ ຈັບໄກ່ໃຫ້ນະ? ເພິ່ນຈັບໄກ່ເອົາເມືອຂາຍ ຮະ? ຈັບໄກ່ເມືອຂາຍ ເພິ່ນຈັບໄກ່ເມືອຂາຍ ເພິ່ນຈ້າງເຈົ້າຈັບ ແມ່ນ ເພິ່ນໃຫ້ຈັກພັນອັນນັ້ນນະ? ເພິ່ນມາພຸ້ນລະ ເພິ່ນມາພຸ້ນເພິ່ນຈັ່ງໃຫ້ ໂອ້ ວານນີ້ຂ້ອຍມາຫາເຈົ້າກໍບໍ່ເຫັນ ວ່າຊິເອົາເຂົ້າມາໃຫ້ ກິນເຂົ້າແລ້ວບໍ່ມື້ນີ້ນະ? ຍັງເລີຍ ຍັງບໍ່ໄດ້ກິນເລີຍ ມີເຂົ້າກິນຢູ່ຕິ? ບໍ່ມີ ບໍ່ໄດ້ກິນເຂົ້າຈັກມື້ແລ້ວນີ້ນະ? ຮະ? ໂອ້ ຫຼາຍມື້ແລ້ວ ຫຼາຍມື້ແລ້ວ ຈົນລືມແລ້ວ ເອົາຢູ່ບໍ່ເຂົ້າໄປກິນ? ຮະ? ມື້ເວັນນີ້ໄປຫາສາວທອງມີບໍ່? ໄປຢ້ຽມສາວທອງມີບໍ່? ແມ່ນຈະບອກ ໄປຢ້ຽມເພື່ອນບ້ານບໍ່? ຂ້ອຍຮູ້ຈັກນະ ອອກມາໄລ່ງົວ ເອົາໄປໄລ່ງົວ ແມ່ນອອກມາໄລ່ ກໍເລີຍແວ່ໄປຂໍນ້ຳນຳລາວບໍ່? ແມ່ນ ແມ່ນວ່າ ຂ້ອຍຮູ້ນະ ຈະໄປນະ ຫຼັງຈາກທີ່ໄປແລ້ວຖາມອີ່ຫຍັງລາວນະ? ບໍ່ໄດ້ຖາມຫຍັງເນາະ ບໍ່ໄດ້ຖາມອີ່ຫຍັງເນາະ ແມ່ນ ນີ້ແຫຼະເນາະພີ່ນ້ອງ ກະຊິເອົາເຂົ້າໃຫ້ບ່າວສິງກັບໝາກແຕງພ້ອມ ເພາະມັນຄ່ຳແລ້ວເດ້ພີ່ນ້ອງ ເອົາຢູ່ບໍ່ເຂົ້າກັບໝາກແຕງນີ້? ເຂົ້າເຈົ້າໄດ໋ ໄປຕົ້ມກິນໄດ໋ 2 ກິໂລນີ້ໄດ້ຈັກຄາບນີ້ນະ? ຮະ? ຫຼາຍຄາບ ກະວ່າຈັກຄາບ? ສ່ວນມາກກະບໍ່ໄດ້ຄ່ອຍກິນ ສ່ວນມາກກະບໍ່ໄດ້ຄ່ອຍກິນ ເອົາຢູ່ບໍ່ຊະ ເຂົາບໍ່ໄດ້ກິນເລີຍ ຮະ? ເອົານະ ລະຫວ່າງໃຫ້ເລືອກໝາກແຕງກັບເຂົ້າ ເຈົ້າຈະເອົາໂຕໃດໃຫ້ເລືອກເອົາ? ຮະ? ໂອ້ ເລືອກບໍ່ຖືກນະ ເລືອກບໍ່ຖືກ ໝາກແຕງນ້ອຍພໍດີກິນໄດ໋ນີ້ ເຄີຍກິນບໍ່? ຮະ? ເຄີຍບໍ່? ບໍ່ເຄີຍ ໂອ້ ດີໃຈຢູ່ບໍ່ ເອົາໃຫ້ຍັງຄ່ຳໆນີ້ ເຈົ້າວ່າກະວ່າຈັກໂມງແລ້ວຕອນນີ້? ເອົ້າ ໃຫ້ກະໂມງ ເອົ້າ ປະມານ 6 ໂມງ 6 ໂມງເທົ່າໃດກະວ່າ? ເອົ້າ ເດົາໆເບິ່ງ ເດົາບໍ່ຖືກ ເບິ່ງ ດຽວຂ້ອຍຊິເບິ່ງໂມງເດີ ໂອ້ 6 ໂມງ 20 ຄ່ຳແລ້ວບໍ່ຕອນນີ້ນະ? ໂອ້ ບໍ່ເປັນຫ່ວງບໍ່ແອນບໍ່ ບໍ່ແອນເມືອຄ່ຳໆນີ້? ເປັນຫ່ວງຢູ່ ໂອ້ ບອກເລກໄດ້ໄໝ ຄັນເປັນຫ່ວງ ໃຫ້ໄດ້ລົດໃຫຍ່ຄືໝູ່ນີ້ ເອົ້າ ພີ່ນ້ອງເອີຍ ຕອນນີ້ກະເຈີບ່າວສິງແລ້ວໄດ໋ ພີ່ນ້ອງເອີຍ ກະຊິມອບອັນເຂົ້າໃຫ້ເພິ່ນກ່ອນ ສອງມື້ແລ້ວໄດ໋ ມາຫາບ່າວສິງນີ້ ຈັ່ງໄດ້ເຫັນນີ້ ກໍພໍດີວ່າຊື້ໝາກແຕງສອງຖົງເນາະພີ່ນ້ອງ ວ່າຈະໃຫ້ສາວດຳ ແຕ່ວ່າບໍ່ເຫັນສາວດຳ ກໍເລີຍໃຫ້ສາວທອງມີຖົງໜຶ່ງ ກໍເລີຍມາໃຫ້ບ່າວສິງນຳຖົງໜຶ່ງ. ອ້າວ ບ່າວສິງ ຂອບໃຈນຳແມ່. ຂອບໃຈຢູ່ດີແມ່. ອໍ ປີໜ້າມານີ້ຖ່າຍຮູບນີ້. ອໍ ຄ່ຳເລີຍ. ກິນອັນນີ້ບໍ່ມື້ແລງນີ້? ຫຶ? ໄດ້ກິນຫຍັງມື້ແລງ? ກໍຍັງບໍ່ຮູ້ ວ່າຊິເຂົ້າເມືອໃນບ້ານພຸ້ນແຫຼະ. ເອີ ເຂົ້າເມືອໃນບ້ານ. ແມ່ນ. ອັນຄ່ຳໆ ອັນນີ້ໄດ້ເຂົ້າເມືອໃນບ້ານ. ປາ ມີໂຄມຕິ? ໄວ້ເຂົ້າເມືອເຊັນ. ເຊັນພຽງ? ເຊັນເອົາໝີ່ເອົາ. ເຊັນເອົາໝີ່. ເອົ້າ ຄັນໄດ້ອັນນີ້ແຫຼະ ເຈົ້າຍັງຊິເຊັນເອົາໝີ່ຢູ່ບໍ່ຊະ? ບໍ່ ຢາກກິນໝີ່ເດ້. ຢາກກິນໝີ່. ເອີ ມື້ວານນີ້ມາຮ້ອງບ່າວສິງ ບ່າວສິງ ບ່າວສິງຢູ່ກະບໍ່ເຫັນ. ເບິ່ງເອົາວ່າ ລັກດຶງໄຟຕັງໜີແລ້ວບໍ່ວ່າ. ຜູ້ເຈົ້າເພິ່ນມາບໍ່ໃຫ້ເພິ່ນເຫັນແລ້ວນະວ່າ. ສົມມຸດວ່າຂ້ອຍດຶງໄຟຕັງເຈົ້າໜີ ເຈົ້າຈະໄປຢູ່ໃສບາດນີ້? ຮະ? ບໍ່ໄດ້ບໍ່? ເອີ ຫຼາຍໆຄົນກໍວ່າ ໂອ້ ບ່າວແອນເປັນຫຍັງຄືບໍ່ເຮັດໃຫ້ບ່າວສິງໃໝ່ແດ່ ອັນກະທ່ອມນີ້ເນາະ. ອັນນີ້ມັນບໍ່ແມ່ນດິນຂອງລາວເນາະພີ່ນ້ອງ. ຖ້າວ່າເຮົາຊິເຮັດໃຫ້ລາວ ມັນຕ້ອງມີດິນຂອງລາວເປັນຂອງຕົວເອງເນາະພີ່ນ້ອງເນາະ. ຫຼາຍໆຄົນເພິ່ນວ່າເຮັດກະຕ໊ອບນ້ອຍໆ ເພິ່ນວ່າ ບໍ່ໃຫ້ບ່າວສິງໄດ້ຢູ່ໄດ້ເຊົາ ເພິ່ນວ່າ. ດີໃຈເນາະ ເອົາຂອງຝາກມາໃຫ້ຍາມແລງໆ. ຄິດວ່າຊິບໍ່ເຈີໄດ໋ນີ້ ຄ່ຳມາປານນີ້ແຫຼະ. ກະຊັ້ນຂ້ອຍເມືອໄດ໋ ມັນຄ່ຳແລ້ວໄດ໋ ຂ້ອຍຢ້ານໄດ໋ຕາມທາງນະ. ເອົ້າ ສະບາຍດີ FC ເພິ່ນ ແລ້ວກໍຂອບໃຈຜູ້ຫຼັກຜູ້ໃຫຍ່ເພິ່ນດ້ວຍນະ ຊື້ອັນນີ້ໃຫ້. ຂອບໃຈຜູ້ໃຫຍ່ໃຈບຸນ. ເອົາ ບໍ່ຖືກແຫຼະ. ເອົາ ຂອບໃຈກໍໄດ້ຈ້ະ ຂອບໃຈທາງຜູ້ຫຼັກຜູ້ໃຫຍ່. ເວົ້າບໍ່ຖືກເລີຍ. ເອົາ ຂ້ອຍກັບກ່ອນເດີຊະເດີ. ເນາະ ພີ່ນ້ອງ ກັບກ່ອນ ຊິຖ່າຍບັນຍາກາດທາງເມືອໃຫ້ FC ເບິ່ງກ່ອນນະ ພີ່ນ້ອງເອີຍ. ກະເອົາອັນນັ້ນໃຫ້ລາວແລ້ວກະຊິເມືອໄດ້ບາດນີ້ກໍໄດ້ ພີ່ນ້ອງ. ເມືອກໍໄດ້ ບ່າວສິງເດີ. ຄ່ຳແລ້ວໄດ໋ ພີ່ນ້ອງເອີຍ. ອຸ້ຍ ເພື່ອເຮົາເດີນທາງ ຫຼັງຈາກທີ່ເອົາມອບໃຫ້ລາວແລ້ວ ກໍບ່າວແອນກໍຊິເມືອແລ້ວໄດ໋ ພີ່ນ້ອງເອີຍ. ບາດນີ້ກໍເບິດໜ້າທີ່ແລ້ວເດ້. ເອີເດ້ ມາ ພີ່ນ້ອງ ບ່າວສິງ ເມືອກ່ອນ ພີ່ນ້ອງເອີຍ. ຄ່ຳແລ້ວ ຄ່ຳແລ້ວ. ກໍຍັງດີຢູ່ເນາະ ພີ່ນ້ອງ ທີ່ໄດ້ເຫັນລາວ ເພາະວ່າເອົາເຄື່ອງຂອງໃຫ້ລາວແລ້ວ ມັນກະຈົບສິ້ນພາລະກິດເຮົາເດ້. ເອົາ ພີ່ນ້ອງເອີຍ ກະມັນຄ່ຳແລ້ວ ພີ່ນ້ອງ. ບ່າວແອນກະຖືໂທລະສັບຍາກເນາະ ກັບມາຜູ້ດຽວນີ້ກະຊິເອົາໂທລະສັບເຂົ້າໄວ້ເດ້ ພີ່ນ້ອງ ບາດນີ້. ແລ້ວ ບັນຍາກາດຄ່ຳ ຄ່ຳມືດປືດຕາ ພີ່ນ້ອງເອີຍ. ດຽວຊິຖ່າຍບັນຍາກາດທາງເມືອໃຫ້ FC ເບິ່ງໄດ້ບາດນີ້. ເມືອຜູ້ດຽວເນາະ ພີ່ນ້ອງ ນີ້ແຫຼະ. ເພື່ອຊິຮອດບ້ານກໍໄກເຕີບພຸ້ນໃດ໋ 10 ປາຍກິໂລ ເພື່ອຊິຮອດບ້ານເນາະ. ກໍພໍດີວ່າມາແຕ່ວຽກເນາະ ພີ່ນ້ອງ ຫຼືວ່າມາແຕ່ສົ່ງບັດເຊີນ ມັນກໍເລີຍຄ່ຳແດ່ ມາກໍບໍ່ເຫັນບ່າວສິງແດ່ ເລາະໄປເລາະມາເນາະ. ແລ້ວຄ່ຳກໍມັນກໍອັນຕະລາຍຫັ້ນແຫຼະ ພີ່ນ້ອງເອີຍ ຍານພາຫະນະ ຢ້ານທຸກສິ່ງທຸກຢ່າງຫັ້ນແຫຼະ ເວົ້າງ່າຍໆ ອັນຕະລາຍ ພີ່ນ້ອງ. ທາງແຖວນີ້ມັນກະບໍ່ຄ່ອຍມີລົດນະ ພີ່ນ້ອງເອີຍ ເພາະວ່າມັນເປັນເຂດນອກ ຫຼືວ່າເປັນເສັ້ນນອກຫັ້ນແຫຼະ. ມັນບໍ່ຄ່ອຍມີເຮືອນຄົນ ຈະມີຢູ່ຫ່າງໆ ເນາະ. ມື່ອຄ່ຳເມື່ອມືດໄປຊີ້ ມັນກະບໍ່ໄດ້ສະດວກສະບາຍໃນທາງເມືອເນາະພີ່ນ້ອງ. ແຕ່ວ່າອັນນີ້ ໂອ້ ຄ່ຳ ໜາວກໍໜາວ. ນີ້ແຫຼະ ທາງເມືອຂອງບ່າວແອນພີ່ນ້ອງ. ບັນຍາກາດທາງເມືອພີ່ນ້ອງ ເກັບບັນຍາກາດຍາມແລງໆ ຫຼືວ່າຍາມຄ່ຳໆ ຫຼັງຈາກທີ່ມາແຕ່ຫາບ່າວສິງ ກໍເດີນທາງຄົນດຽວຕໍ່. ໜາວ ໜາວ ພີ່ນ້ອງເອີຍ ໜາວຫຼາຍ. ຖ່າຍບັນຍາກາດທາງເມືອໃຫ້ເບິ່ງເດີພີ່ນ້ອງ. ແຕ່ວ່າຕົວຈິງນະມັນຄ່ຳເດ້ພີ່ນ້ອງ ແຕ່ວ່າໃນໂທລະສັບຄືວ່າຍັງເວັນໆຢູ່ ເພິ່ນຈະໄຕ້ໄຟແຫຼະ ແຕ່ວ່າໂທລະສັບຄືວ່າຍັງບໍ່ທັນມືດປານໃດ. ທາງສາວໄມກໍໂທນຳນີ້ ເພາະວ່າຄ່ຳຍັງບໍ່ທັນເມືອເດ້ພີ່ນ້ອງ. ຄ່ຳຫຼາຍພີ່ນ້ອງເອີຍ. ໄປມາຜູ້ດຽວເນາະ ຂ້າງຈະ ຄິດເບິ່ງພີ່ນ້ອງ ຄວາມລຳບາກ ຖ່າຍຄລິບແຕ່ລະມື້ ແຕ່ລະມື້ໃຫ້ FC ເບິ່ງ ໃຫ້ຜູ້ຫຼັກຜູ້ໃຫຍ່ເບິ່ງເນາະພີ່ນ້ອງ. ນີ້ແຫຼະໄລຍະທາງການເມືອຂອງບ່າວແອນພີ່ນ້ອງ ໄປຜູ້ດຽວ. ຍັງໄກເດ້ພີ່ນ້ອງເອີຍ ເພື່ອຈະຮອດບ້ານ. ເອົ້າ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ກໍໄດ້ມອບເຄື່ອງມອບຂອງໃຫ້ທາງບ່າວສິງກໍເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ຈົນຄ່ຳຖ້າເພິ່ນເນາະ ພີ່ນ້ອງ ຍ້ອນວ່າຢາກມອບໃຫ້ເພິ່ນໃຫ້ມັນເສັດສິ້ນຫັ້ນແຫຼະ ກໍໄດ້ກັບມາກໍຈົນຄ່ຳເນາະ. ເອົ້າ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ພີ່ນ້ອງເອີຍ ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເຫັນໃຈແດ່ເດີ ພີ່ນ້ອງເອີຍ. ຝາກໂຄສະນາໃຫ້ແດ່ ຄືຊີ້ແຫຼະນີ້ ຄວາມລຳບາກຂອງບ່າວແອນນີ້. ເອົ້າ ກະຊິຂໍໂຕຈົບຄລິບກ່ອນ ພີ່ນ້ອງ ມັນຄ່ຳແລ້ວ ເພື່ອເມືອຮອດບ້ານຮອດຊ່ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເອີຍ.